ແຈ້ງການ, ໂດຍສະເພາະກໍແມ່ນແຈ້ງການແນະນຳຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເລື່ອງການກະກຽມຄວາມພ້ອມໃນການຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນໄລຍະລະດູຝົນປີ 2025 ນີ້. ເພື່ອຮັບປະກັນການກຽມຄວາມພ້ອມຮັບມືກັບສະພາບເຫດການໄພພິບັດທີ່ອາດຈະເກີດຂຶ້ນໃນໄລຍະລະດູຝົນປີ 2025 ໃຫ້ທັນກັບສະພາບການ ແລະ ມີປະສິດທິຜົນສູງ, ປະທານກຳມາທິການຄຸ້ມຄອງໄພພິບັດຂັ້ນສູນກາງ ຂໍແຈ້ງການແນະນຳມາຍັງບັນດາທ່ານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ນະຄອນຫຼວງ, ບັນດາທ່ານຮອງປະທານ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ດັ່ງນີ້. ໃຫ້ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ, ແຕ່ສູນກາງຮອດທ້ອງຖິ່ນ, ໂດຍສະເພາະບັນດາເມືອງທີ່ມີຄວາມສ່ຽງສູງ, ໃຫ້ເອົາໃຈໃສ່ເຝົ້າລະວັງ ແລະ ກຽມພ້ອມຕອບໂຕ້ໄພພິບັດທີ່ຈະເກີດຂຶ້ນໃນໄລຍະລະດູຝົນປີ 2025 ນີ້, ໃຫ້ມີການກະກຽມຮັບມືກັບສະພາບໄພນ້ຳຖ້ວມ, ນ້ຳປ່າໄຫຼຊຸ, ລົມພາຍຸ, ພະຍາດລະບາດ, ໄຂ້ຍຸງ, ສັດຕູພືດ, ພະຍາດຕາມລະດູການອື່ນໆ. ໂດຍໃຫ້ສ້າງ ແລະ ທົບທວນຄືນແຜນກຽມຄວາມພ້ອມຕອບໂຕ້ໄພພິບັດປະຈຳປີຂອງຕົນ, ກຳນົດບັນດາມາດຕະການການປ້ອງກັນ, ການຄວບຄຸມ, ການຕອບໂຕ້ສຸກເສີນ ແລະ ການຟື້ນຟູຄືນຫຼັງໄພພິບັດ, ກຳນົດລະອຽດແຜນວຽກ, ແຜນງົບປະມານ, ແຜນຄົນ, ລວມທັງການກະກຽມຄວາມພ້ອມດ້ານພາຫະນະ ແລະ ວັດຖຸອຸປະກອນ, ເຄື່ອງອຸປະໂພກບໍລິໂພກ ໃຫ້ສາມາດນຳໃຊ້ເຂົ້າໃນການຕອບໂຕ້ສຸກເສີນທັນກັບສະພາບການ. ໃຫ້ກວດກາຄືນກະກຽມຄວາມພ້ອມທ່າແຮງດ້ານຕ່າງໆ ຂອງຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ, ໂດຍສະເພາະແມ່ນດ້ານງົບປະມານ, ພາຫະນະຮັບໃຊ້, ກຳລັງພົນ, ວັດຖຸອຸປະກອນ, ກຳນົດຈຸດໃຈກາງປະສານງານແຕ່ລະໜ້າວຽກ, ຈຸດສຸມປະສານງານລວມ ເພື່ອຮອງຮັບກໍລະນີໄພພິບັດເກີດຂຶ້ນ. ຖ້າຫາກໄພພິບັດເກີດຂຶ້ນຢູ່ຂັ້ນທ້ອງຖິ່ນ, ຕ້ອງໄດ້ມີການຕອບໂຕ້ທັນສະພາບການ ແລະ ເຂົ້າເຖິງໃຫ້ການຊ່ວຍເຫຼືອ, ການຕອບໂຕ້ສຸກເສີນໃຫ້ທັນກັບສະພາບການ. ຄຽງຄູ່ກັບການກະກຽມຄວາມພ້ອມຕອບໂຕ້ໄພພິບັດນັ້ນ, ກໍໃຫ້ເອົາໃຈໃສ່ໃນການເພີ່ມທະວີວຽກງານປ້ອງກັນ, ການຫຼຸດຜ່ອນຄວາມສ່ຽງ ແລະ ການກຽມຮັບມືໄພພິບັດ, ໂດຍຄະນະກຳມະການຄຸ້ມຄອງໄພພິບັດຂັ້ນທ້ອງຖິ່ນ, ແຂວງ, ນະຄອນຫຼວງ, ເມືອງ, ລົງຮອດບ້ານ, ສ້າງແຜນຫຼຸດຜ່ອນຄວາມສ່ຽງໄພພິບັດ ແລະ ແຜນກຽມພ້ອມຕອບໂຕ້ສຸກເສີນໃນຂະແໜງການຂອງຕົນ, ພ້ອມທັງຈັດຕັ້ງຂະບວນການຝຶກຊ້ອມຕາມສະພາບເງື່ອນໄຂຕົວຈິງ. ຂະແໜງກະສິກຳ ແລະ ສິ່ງແວດລ້ອມ ເອົາໃຈໃສ່ຕິດຕາມສະພາບອາກາດ, ລະດັບນ້ຳຂອງ ແລະ ສາຂາແມ່ນ້ຳຂອງ ຢູ່ໃນ 29 ສະຖານີ ເພື່ອແຈ້ງເຕືອນຢູ່ພື້ນທີ່ທີ່ມີຄວາມສ່ຽງຂອງແຕ່ລະແຂວງ ແລະ ອອກອາກາດທາງວິທະຍຸ, ໂທລະພາບ, ຂໍ້ຄວາມທາງໂທລະສັບ ແລະ ສື່ສັງຄົມອອນລາຍເປັນປົກກະຕິ, ພ້ອມທັງກວດກາຄືນບັນດາພາຫະນະ, ອຸປະກອນ, ຈັກສູບນ້ຳ, ລະບົບຊົນລະປະທານ, ແນວພັນພືດ, ສັດ, ໃຫ້ຂໍ້ມູນຂ່າວສານເພື່ອຮັບມືກັບສະພາບໄພພິບັດທີ່ອາດຈະເກີດຂຶ້ນກັບຊາວກະສິກອນ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກຳລັງຊາວໜຸ່ມ, ອົງການມະຫາຊົນ ທັງສູນກາງ ແລະ ທ້ອງຖິ່ນ ກະກຽມຄວາມພ້ອມທາງດ້ານແຜນການ, ພາຫະນະ, ອຸປະກອນ, ກຳລັງ, ດຳເນີນການຝຶກຊ້ອມ ເພື່ອໃຫ້ການຊ່ວຍເຫຼືອສຸກເສີນ, ກອບກູ້ຜູ້ປະສົບໄພໃຫ້ທັນເວລາ. ຂະແໜງອຸດສາຫະກຳ ແລະ ການຄ້າ ຊີ້ນຳພາກສ່ວນຄຸ້ມຄອງເຂື່ອນ, ບໍລິຫານຈັດການນ້ຳຂອງບັນດາເຂື່ອນໃຫ້ເປັນລະບົບ ເພື່ອບໍ່ໃຫ້ປ່ອຍນ້ຳອອກຈາກເຂື່ອນເປັນປະລິມານນ້ຳຫຼາຍ ອັນຈະເຮັດໃຫ້ສົ່ງຜົນກະທົບຕໍ່ຊີວິດ ແລະ ຊັບສິນຂອງປະຊາຊົນທີ່ອາໄສຢູ່ໃຕ້ເຂື່ອນ. ພ້ອມກັນນັ້ນກໍຮັບປະກັນໃນການສະໜອງພະລັງງານໄຟຟ້າໃຫ້ສາມາດນຳໃຊ້ເປັນປົກກະຕິ ແລະ ນຳໃຊ້ໄດ້ໃນໄລຍະສຸກເສີນ. ຂະແໜງເຕັກໂນໂລຊີ ແລະ ການສື່ສານ ຕິດຕາມອຳນວຍຄວາມສະດວກສັນຍານໂທລະສັບ ແລະ ອິນເຕີເນັດ ໃນພື້ນທີ່ທີ່ມີຄວາມສ່ຽງ ແລະ ເກີດອຸທົກກະໄພ. ຂະແໜງສຶກສາທິການ ແລະ ກິລາ ເປັນເຈົ້າການຊີ້ນຳສາຍຕັ້ງຂອງຕົນໃນການກະກຽມຄວາມພ້ອມ, ການກວດກາຄວາມແຂງແຮງຂອງອາຄານຫ້ອງຮຽນ, ເກັບມ້ຽນເຄື່ອງມືການຮຽນການສອນໃຫ້ມີຄວາມປອດໄພ, ໂຄສະນາໃຫ້ຄວາມຮູ້ແກ່ນັກຮຽນເພື່ອກະກຽມຄວາມພ້ອມຮັບມືໃຫ້ມີຄວາມປອດໄພຈາກໄພພິບັດທີ່ອາດຈະເກີດຂຶ້ນ. ຂະແໜງສາທາລະນະສຸກໃຫ້ເອົາໃຈໃສ່ການກະກຽມຄວາມພ້ອມທາງດ້ານການສະໜອງການບໍລິການທາງດ້ານການແພດ, ພາຫະນະ, ອຸປະກອນ, ສະໜອງນ້ຳສະອາດ, ສຸຂະອະນາໄມ ເພື່ອປ້ອງກັນພະຍາດລະບາດ ແລະ ການສະໜອງຢາປົວພະຍາດທີ່ອາດຈະເກີດຂຶ້ນ. ຂະແໜງໂຍທາທິການ ແລະ ຂົນສົ່ງ ຊີ້ນຳສາຍຕັ້ງຂອງຕົນໃນການກວດກາປະຕູນ້ຳ, ຄອງລະບາຍນ້ຳ, ຕິດຕາມເຝົ້າລະວັງ ແລະ ແກ້ໄຂສຸກເສີນ ແລະ ຟື້ນຟູບັນດາເສັ້ນທາງ, ຂົ ຂົວ ໃຫ້ທັນກັບສະພາບການ ເພື່ອຮັບປະກັນສາມາດນຳໃຊ້ໄດ້. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນໃຈກາງຄົ້ນຄວ້າສະເໜີລັດຖະບານພິຈາລະນາຕໍ່ການສະເໜີຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ປະສານງານດ້ານຕ່າງໆທີ່ຈຳເປັນໃຫ້ທັນກັບສະພາບການ, ລວມທັງຂໍທິດຊີ້ນຳຈາກຂັ້ນເທິງຢ່າງທັນການ. ຂະແໜງການການຕ່າງປະເທດກະກຽມຮອບດ້ານໃນການອຳນວຍຄວາມສະດວກ ແລະ ປະສານງານຊ່ວຍເຫຼືອ ຖ້າຫາກມີຄວາມຈຳເປັນໃນການຮ້ອງຂໍການຊ່ວຍເຫຼືອຈາກພາກພື້ນ ແລະ ສາກົນ, ລວມທັງອົງການເຄືອຂ່າຍສະຫະປະຊາຊາດ ແລະ ອົງການຈັດຕັ້ງສາກົນ ທີ່ມີຫ້ອງການປະຈຳຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະໂຄສະນາອົບຮົມສູນກາງພັກເອົາໃຈໃສ່ໃນການເກັບກຳຂ່າວ, ແຈ້ງຂ່າວເພື່ອອອກຂ່າວໃຫ້ທັນການ ແລະ ຖືກຕ້ອງ, ຕອບໂຕ້ຂ່າວທີ່ບໍ່ຖືກຕ້ອງ ແລະ ສະໜອງຂໍ້ມູນໃຫ້ສື່ສັງຄົມອອນລາຍໃນທິດທາງດຽວກັນ. ໃຫ້ທຸກພາກສ່ວນຕິດຕາມສະພາບດິນຟ້າອາກາດ ແລະ ການເຕືອນໄພຈາກພາກສ່ວນທີ່ກ່ຽວຂ້ອງ ເປັນຕົ້ນ ຂໍ້ມູນແຈ້ງຂ່າວເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດ ເພື່ອປະຕິບັດມາດຕະການໃນການປ້ອງກັນ ແລະ ການຄວບຄຸມການຕອບໂຕ້ ໃນເວລາທີ່ມີໄພພິບັດເກີດຂຶ້ນ, ໂດຍສະເພາະປະຕິບັດແຈ້ງທັນທີ, ກ່າວເຕືອນ ແລະ ໃຫ້ຄຳແນະນຳແກ່ຊຸມຊົນ ແລະ ປະຊາຊົນໃນເຂດທີ່ຈະໄດ້ຮັບຜົນກະທົບຈາກໄພພິບັດດັ່ງກ່າວ ໃຫ້ໄດ້ຮັບຂໍ້ມູນຂ່າວສານຈາກການແຈ້ງເຕືອນໄພລ່ວງໜ້າໃຫ້ວ່ອງໄວ ແລະ ທ່ວງທັນກັບສະພາບການ. ເພີ່ມທະວີຂອດການປະສານງານ ແລະ ການຮ່ວມມືເຮັດວຽກຢ່າງໃກ້ຊິດລະຫວ່າງບັນດາກະຊວງທີ່ກ່ຽວຂ້ອງ, ລວມທັງຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ, ໂດຍສະເພາະການປະຕິບັດລະບອບສ່ອງແສງ ແລະ ລາຍງານກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງໄພພິບັດຢ່າງເປັນປົກກະຕິ. ກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງໄພພິບັດ ທັງໄລຍະປົກກະຕິ, ສຸກເສີນ ແລະ ການແກ້ໄຂຟື້ນຟູຫຼັງໄພພິບັດ, ໂດຍຖືເອົາກົນໄກການປະສານງານ ແລະ ການລາຍງານຜ່ານກອງເລຂາຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ. ຕິດຕາມສະພາບການໄພພິບັດຢ່າງໃກ້ຊິດ ເພື່ອສັງລວມຂໍ້ມູນສົ່ງໃຫ້ກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນຂອງຕົນ, ລວມທັງລາຍງານຕໍ່ຄະນະກຳມະການຄຸ້ມຄອງໄພພິບັດ ເພື່ອຊີ້ນຳແກ້ໄຂຢ່າງທັນການ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານຈົ່ງພ້ອມກັນເອົາໃຈໃສ່ ຈັດຕັ້ງປະຕິບັດໃຫ້ມີປະສິດທິຜົນໃນແຕ່ລະໄລຍະ. ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ຈັນສະໝອນ ຈັນຍາລາດ.